ປະມານນີ້ແຫຼະ ຝົນຕົກ. ຢາກຖ່າຍໃຫ້ຜູ້ບ່າວເບິ່ງເດີ ດຽວເຂົາຈະຍົກເລີກໄດ໋. ໂອ້ຍ ວ່ານ້ອງເປັນແບບນີ້ ຊິມາລະມາ ບໍ່ມາລະຢ່າ. ເຂົາຍອມແພ້ແຕ່ທາງໂລດແຫຼະນີ້. ຄິດວ່າ ໂອ້ ຍົກເລີກ ຄັນບໍ່ຍົກເລີກເຂົາກໍຈະຫຼຸດລາຄາລົງ. ໂອ້ ຍາວ. ເອົາ ເປີດພາບມາບັດນີ້ພີ່ນ້ອງ ກະກຳລັງເດີນທາງກັບແລ້ວພີ່ນ້ອງ. ຕອນນີ້ກະລົດເມກຳລັງຮອດແລ້ວ ເພາະວ່າຢູ່ເມືອງນີ້ກະມີແຕ່ວ່າລົດຄັນດຽວນີ້ແຫຼະ ຄັນກາຍລົດຄັນນີ້ແລ້ວກະບໍ່ມີລົດແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຕອນນີ້ກຳລັງເດີນທາງແລ້ວເດີ ເມືອປະຄົນນ້ອຍແລ້ວ. ເອົ້າ ສະບາຍດີບໍ່? ສະບາຍດີພໍ່ບໍ່? ສະບາຍດີ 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 ສະບາຍດີ. ເອົ້າ ໂດຍ ກັບກ່ອນເດີນາງເດີ. ບາຍບາຍເລີຍ ບາຍບາຍ. ບາຍເດີ ບາຍເດີ ໜູດາ. ກັບກ່ອນ. ໄປ ໄປພີ່ນ້ອງ ກຳລັງເດີນທາງກັບແລ້ວເດີ. ເຂົ້າເລກຍາກແທ້. ເຂົາກໍບໍ່ປູຢາງໃຫ້ເນາະ ປູຢາງສະບາຍ. ໂອ້ ຫາຍແລ້ວສະຫວັນ ໄປກິນນ້ຳມັນອັນນີ້ຕື່ມເຊີ ເກີດເຊິກຕື່ມເຊີດອກ. ແມ່ນໆ ແພງ ຈັ່ງໂອ້ ບັດນີ້. ໂອ້ ແພງ. ນ້ຳມັນນີ້ເດືອນໜຶ່ງ 30 ປາຍພັນດອກ. ແມ່ນ ດຽວນີ້ບໍ່? ເອີ ມື້ນີ້. ໂອ້ ແຮງຂຶ້ນເນາະ. ເຮັດແນວໃດ ຄືວ່າແລ້ວ ນ້ຳມັນເບິດອຶດແລ້ວເຮີ້ຍ. ເອົາລະລົງໂທລະສັບແທ້ວ່າ ເຈົ້າໜ້າທີ່ໄປຕິດປ້າຍແຕ່ລະປ້ອມ ເບິ່ງລາຄາ. ຕິດກໍບໍ່ໄດ້ ມັນບໍ່ມີນີ້ເນາະ. ມັນບໍ່ມີ ມັນບໍ່ມີ ແຕ່ວ່າໄປຊູຊີເອົາປະເທດທີ່ເຂົາມີ ເຂົາກໍມີໜ້ອຍເນາະ. ແມ່ນໆ ເຂົາບໍ່ຂາຍແພງປານນີ້. ແມ່ນໆ ປ້ອມລະຂຶ້ນລາຄາເຍອະ ມີສິດຂອງ. ຕາຍ ມື້ເຊົ້ານີ້ຂຶ້ນ. ນ້ອງ ເປີດພາບມາອີກ ບາດນີ້ກະຮອດບ່ອນຄິວລົດພີ່ນ້ອງ ກະຊິຕໍ່ລົດວຽງຈັນອີກພີ່ນ້ອງ ລົດເມໃຫຍ່ຫາວຽງຈັນ ປາກມ່ອງຫາວຽງຈັນ ແລ້ວກະຮອດພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະຈຶ່ງຮອດເນາະ ຮອດວຽງຈັນ ກະບໍ່ໄດ້ງ່າຍພີ່ນ້ອງເອີຍ. ມື້ນີ້ກະຊິໄດ້ນອນຢູ່ລົດຄືເກົ່າພີ່ນ້ອງ. ເອົາ ບັນຍາກາດມື້ນີ້ກະ ໂອ້ ແດດແດ່ພີ່ນ້ອງເອີຍ ກະມື້ຄືນນີ້ກະຝົນຕົກຢູ່ນີ້. ນີ້ກຳລັງຊິເລີ່ມອອກແລ້ວພີ່ນ້ອງ ກຳລັງຮອດໂມງແລ້ວ ຮອດເວລາແລ້ວ 5 ໂມງແລ້ວຕອນນີ້. ເອົາ ເປີດພາບມາອີກບາດນີ້ພີ່ນ້ອງ ກະຢູ່ທີ່ພູເກົ້າຫຼັກພີ່ນ້ອງເອີຍ ກະມາຕັ້ງແຕ່ຄືນນີ້ ຕັ້ງແຕ່ 2 ໂມງຄືນນີ້ເນາະ ແຕ່ວ່າລົດເພິ່ນກະເສຍເນາະ ເບຣກບໍ່ໄດ້ ແລ້ວກໍເລີຍຢຸດກ່ອນພີ່ນ້ອງເອີຍ ກະເພິ່ນກະຍັງຊິແປງເບຣກນີ້ແຫຼະ ແປງເບຣກ ແປງ ແລ້ວກະຊິໄປຕໍ່ບາດນີ້ພີ່ນ້ອງ. ປ້າ ເສັ້ນທາງດຽວນີ້ກະສຳບາຍແລ້ວ ບໍ່ຄືຕະກີ້ແລ້ວ ຕະກີ້ຕອນເຮົາໄປຕອນນັ້ນ ໂອ້ຍ ໂຄດຍາກເລີຍທາງ ໂຄດຍາກ ໂຄດລຳບາກທາງພູເກົ້າຫຼັກຕອນນັ້ນ ແຕ່ວ່າຕອນນີ້ກະ ໂອ້ ຄັກໆ ສຳບາຍ ການໄປການມາກະ ໂອ້ ສຳບາຍແລ້ວບາດນີ້ພີ່ນ້ອງ ເພິ່ນກະປູຢາງເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ຍ ຄັກໆ ບາດນີ້ ມາອີກລອບນີ້ກະ ໂອ້ ຄັກໆ ສຳບາຍ ໄປກະບໍ່ໄດ້ຢ້ານແລ້ວ ບໍ່ໄດ້ຢ້ານລົດຄາແລ້ວພີ່ນ້ອງ. ໂອ້ ໂອ້ ເຕັມດ້ວຍໝອກພີ່ນ້ອງເອີຍ ຊົມວິວບໍ່ໄດ້ພີ່ນ້ອງ ເພາະວ່າມີໝອກຫຼາຍເນາະ ບັນຍາກາດ ປະມານຢູ່ 3 ໂມງຕອນແລງພຸ້ນແຫຼະ ຫຼືວ່າ 12 ໂມງຈຶ່ງຮອດວຽງເນາະ ປະມານນັ້ນແຫຼະພີ່ນ້ອງ. ປາໂທ້ ພຸ້ນ ແດດກໍກຳລັງເລີ່ມອອກແລ້ວພີ່ນ້ອງເອີຍ ພຸ້ນ 7 ໂມງແລ້ວ 7 ໂມງປາຍໆ ໜ້ອຍໜຶ່ງ ລົດກໍຍັງກຳລັງບໍ່ໄດ້ນິ່ງຢູ່ພີ່ນ້ອງ. ໂອ້ ເອີຍ ຈັ່ງແມ່ນສາດ ລົດນີ້ກະສໍຕະຫຼອດເລີຍ ສອງເທື່ອນີ້ແລ້ວ ບ່າວບຸນຄົງຂີ່ລົດໂຕນີ້ ຄັນໂຕນີ້ ຖືກບ່າວບຸນຄົງຕະຫຼອດເລີຍ ລົດໂຕນີ້ ມີແຕ່ສໍນີ້ແຫຼະ. ຕອນນັ້ນກໍຄືດຽວ ຕອນນັ້ນກໍເພຄືເກົ່າ ມາອີກລອບນີ້ກໍຄືເກົ່າພີ່ນ້ອງ. ໂອ້ ຈັກຊິວ່າຈັ່ງໃດ ເຮົາກໍໄດ້ ແຕ່ເຂົາວ່າໄຄແດ່ ຢ່າມັນແຫຼະ ເພາະວ່າບໍ່ມີເດັກນ້ອຍແດ່ ຄັນວ່າມີເດັກນ້ອຍນີ້ກໍຢ້ານເດັກນ້ອຍຫິວເຂົ້າຫິວນ້ຳແດ່. ອໍ ບ່ອນນີ້ກໍເຂົາເຈົ້າຂາຍຂອງຢູ່ຂອງກິນ. ໂອ້ ຄັກໆໆໆ ຢູ່ນີ້ ບ່ອນຊົມວິວສູງເລີຍ. ກໍສ່ຳນີ້ຍັງບໍ່ເຫັນຫຍັງເນາະ ເພາະວ່າມີໝອກຫຼາຍອີ່ຫຼີແຖວນີ້ ຈົນຈະຮອດ 8 ໂມງແລ້ວ. ໂອ້ ໄປຮອດວຽງກໍປະມານ 4 ໂມງແລ້ວ ຄັນວ່າລົດຍັງບໍ່ດີ. ຈຸດຊົມວິວ. ຄັກໆໆ ພຸ້ນເສັ້ນທາງ. ວ່າລົດເຂົາເຈົ້າມາທ່ຽວພີ່ນ້ອງເອີຍ ຕອນນີ້ກະຈັກໂມງ ກະຍັງມີໝອກຢູ່ ໂອ້ 10 ໂມງແລ້ວ ກະຍັງມີໝອກ ອໍ ໂທ້ ຄົນຫຼາຍໆຄົນທີ່ມາຊົມວິວເນາະ ທີ່ມາທ່ອງທ່ຽວຊົມວິວ ໂອ້ ໂທ້ ບັນຍາກາດພີ່ນ້ອງເອີຍເນາະ 10 ໂມງແລ້ວກໍນ້ຳໝອກກໍພິລຶກອີ່ຫຼີ. ປີໃໝ່ນີ້ກໍຄືຊິບໍ່ໄດ້ຫົດນ້ຳແຫຼະນີ້ ຄັນວ່າຫົດນ້ຳນີ້ກໍ ໂອ້ ໜາວອີ່ຫຼີ. ນີ້ບ່ອນເຂົາເຈົ້າຫຼິ້ນເນາະ ທີ່ມາຊົມວິວ. ໂອ້ ຄັກໆໆໆ ໂອ້ ນ້ຳໝອກກະໜາວ ພຸ້ນຄົນກະເຕັມເນາະ ມາຫຼາຍຄົນ. ພຸ້ນນ້ຳໝອກ ບໍ່ຈັກສຽງນົກ ຈັກສຽງຫຍັງ ມ່ວນຢູ່ນີ້. ໄປມາໄດ້ເບິ່ງໂຕນີ້ແລ້ວ ເພາະວ່າລົດກໍຍັງບໍ່ໄດ້ຢູ່ ຖ້າອາໄຫຼ່ມາແຕ່ພຸ້ນ ເພື່ອເຂົາເຈົ້າພາກມາກໍ ໂອ້ ພໍແຮງພີ່ນ້ອງ ໄດ້ແລ້ວປະມານບ່າຍໂມງເພິ່ນຈຶ່ງມາຮອດນີ້ ບາງເທື່ອກໍຊິໄດ້ນອນວຽງອີກຄືນໜຶ່ງອີກ ບໍ່ມີລົດ ເຂົາວ່າທັນລົດຈະຊິໄດ້ເມືອບ້ານພຸ້ນແຫຼະພີ່ນ້ອງ ເພາະວ່າຢ້ານບໍ່ທັນລົດແດ່ ອັນນີ້ກະຍັງບໍ່ຮອດໃສຢູ່ ຄັນວ່າຊ່ຳນີ້ກະຮອດວຽງແລ້ວ ຫຼືວ່າ 2 ໂມງ 3 ໂມງຮອດວຽງກະໄຄແດ່ ຄັນວ່າຮອດວຽງ 4 ໂມງກໍບໍ່ທັນແລ້ວ ກໍຈຳເປັນໄດ້ນອນອີກ ຢູ່ວຽງອີກຈັກຄືນໜຶ່ງ ໂອ້ຍ ເພື່ອຊິໄດ້ມາຮອດບ້ານ. ປາດໂທ້ ພີ່ນ້ອງ ຊົມວິວງາມແທ້ ງາມຄັກງາມແນ່ ວິວນີ້ ວ້າ ນົກກະຫຼາຍດີ ກິນໝາກໄມ້ຫຍັງນີ້ແຫຼະ ໂອ້ ງາມ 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 ໂຄດງາມ. ເອົາ ສະບາຍດີເດີເນາະ ສະບາຍດີອີກຍາມເຊົ້າພີ່ນ້ອງເອີຍເນາະ ມາຕໍ່ອີກຄລິບ ຕໍ່ອີກຍາມເຊົ້າໆ ພີ່ນ້ອງ. ຈາກມາແຕ່ວານນີ້ກະ ໄປຮອດນີ້ກະ ໂອ້ຍ ວ້າ ບັນຍາກາດກະງາມແຮງ. ບໍ່ໄດ້ເດ້ ຊິຮອດບ້ານເດ້ພີ່ນ້ອງເອີຍ ເຈັບທ້ອງຢູ່ ດຽວນີ້ກະຍັງບໍ່ດີຢູ່ທ້ອງກະ ໂອ້ຍ ຈັກຊິວ່າຈັ່ງໃດ ແຕ່ວ່າຖ່າຍມັນກະແບບວ່າບໍ່ໄດ້ອອກແລ້ວ ແບບວ່າໂຕແດງໆຫັ້ນ ແບບວ່າຖ່າຍມັນຊິເປັນຄືຂີ້ມູກນີ້ແຫຼະ ແລ້ວກະເຈັບ ຍັງເຈັບທ້ອງ ຄັນດີນັ້ນລະກະດີເລີຍເນາະ. ພຸ້ນ ທາງນັ້ນກໍແດດອີກ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມ. ຂອບບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກທ່ານ. ສຳລັບຄລິບນີ້ກະ ບ່າວບຸນຄົງກະຊິຂໍຄຳວ່າ ສະບາຍດີເດີ.